ບ້ານເຂົາເຈົ້ານີ້ຍັງບໍ່ໄດ້ມີໄຟຟ້າເດີທຸກຄົນ. ບ້ານເພິ່ນນີ້ຍັງໃຊ້ແບບຊີວິດທີ່ແບບລຽບງ່າຍພໍພຽງ. ສັນຍານໂທລະສັບລະເລີຍ. ອໍ ສັນຍານໂທລະສັບບໍ່ມີ ໄຟບໍ່ມີ ນ້ຳບໍ່ມີ ແຕ່ເຂົາເຈົ້າຢູ່ຢ່າງມີຄວາມສຸກເນາະ. ອັນນີ້ຄືວິຖີຊີວິດໃນໝູ່ບ້ານ ບ້ານຕັນດີບໍ? ຖາມວ່າເຂົາເຈົ້າຈະຢູ່ຈັ່ງໃດ ກິນຈັ່ງໃດ? ເຮັດຢູ່ຄົວກິນກໍຢູ່ນີ້ແຫຼະ ເຮັດກິນກໍຢູ່ນີ້ ພັດນອນເດ້ກໍນອນຢູ່ນີ້ແຫຼະເນາະ. ຕົວນີ້ຈະເປັນບ່ອນນອນຂອງເພິ່ນເດ້ເນາະ. ອໍ ທາງເວນເຍີຍລະກັນດອ. ພໍ່ເພິ່ນວ່າບ້ານເພິ່ນນີ້ຈະເປັນບ້ານທີ່ຕິດຊາຍແດນ ຕິດຊາຍແດນລາວຫວຽດນາມ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດນະ. ຄົມກະໄດ້ມາຖ່າຍທອດວິຖີຊີວິດຊົນເຜົ່າກະໂດອີກຄັ້ງ. ເຮົາຈະເຂົ້າໄປໃນໝູ່ບ້ານແຫ່ງໜຶ່ງ ຫຼືວ່າຊົນເຜົ່າທີ່ຢູ່ຕາມຕີນພູຕີນຜາໄດ້ທຸກຄົນເນາະ. ວິຖີຊີວິດຂອງເຂົາເຈົ້າຍັງເປັນແບບໃດ ເຮົາໄປເບິ່ງນຳກັນເລີຍ. ໄປ ເຕະສະຣານາ ສະຣາໄປໄດ້. ໂອ້ ທຸກຄົນ ຈະເປັນເຂົ້າໄຮ່ເດ້ທຸກຄົນ. ໂອ້ ໃຕ້ຜົງຕຸກ ໃຕ້ເລີຍ ຜົງຕຸກ ຜົງຄາວ. ໂອ້ ຈະເປັນອີກເຂົ້າສາຍພັນອີ່ຫຍັງເກາະ ຕຸລຸກ. ໂອ້ ຕຸລຸກ ຖ້າຊິແປເປັນພາສາລາວກະນ້ຳໝອກພຸ້ນແຫຼະ. ເຂົ້ານ້ຳໝອກ ແຕ່ວ່າພາສາກະໂດກໍຄືຕຸລຸກ. ອ້າວ ເອີຍ ເຂົາເຈົ້າກຳລັງຕຳ. ກໍໃຫ້ກິນລັງກ່ຽວ ອໍ ເກລາະເຮົາດູບໍ່ໄດ້ເກຍ. ເພິ່ນວ່າຖ້າແດດດີກະຕາກແຫ້ງແລ້ວກະຊິໄປສີພຸ້ນ ໄປສີຕ່າງບ້ານພຸ້ນແຫຼະ ບ້ານອື່ນພຸ້ນແຫຼະ ບໍ່ແມ່ນບ້ານເຂົາເຈົ້າໃດ. ເພາະວ່າບ້ານເຂົາເຈົ້ານີ້ ແວ່ນຍາວີຈະດິນ ບ້ານເຂົາເຈົ້ານີ້ຍັງບໍ່ໄດ້ມີໄຟຟ້າເດີທຸກຄົນ. ບ້ານເພິ່ນນີ້ຍັງໃຊ້ແບບຊີວິດທີ່ແບບລຽບງ່າຍພໍພຽງ ຍັງບໍ່ທັນໄດ້ມີໄຟຟ້າ. ກໍເພາະສະນັ້ນຊາວບ້ານເພິ່ນຕ້ອງໄດ້ໃຊ້ເຫື່ອໃຊ້ແຮງນີ້ແຫຼະ ການຕຳເຂົ້າພໍໄດ້ກິນເນາະ. ຖ້າເພິ່ນໄດ້ຕຳໄວຕອນນີ້ກໍຊິໄດ້ກິນຕອນແລງ. ກໍໃຫ້ເກະຈ່າຍເບືອກັນລັງໃຈແລ້ວພັດເນາະ. ນະ ແມ່ນແລ້ວ ເຮົາລືມຖາມກ່ອນ. ເພິ່ນວ່າຕຳຕອນນີ້ກໍກິນຕອນແລງເນາະ. ວິຖີຊີວິດຊາວບ້ານເພິ່ນ ແຈ້ ຕິມາແຍະອີກລໍໃຫ້ຕະບໍ່ ເປີດເລີນເນາະ. ມີຕຽງໄວ້. ເຮົາຖາມວ່າ ໂອ້ ຊິຕຳໝົດແນວໃດ ຄືວ່າຫຼາຍແທ້ນີ້? ເພິ່ນວ່າຕ້ອງໄດ້ຕາກກ່ອນ ກະຕຳໄປເລີຍເນາະ ເພິ່ນວ່າ. ຄ່ອຍໆຕຳເອົາຈັ່ງຊີ້ລະ ບັດມັນແລ້ວຈັກໜ້ອຍແຫຼະເນາະ. ຖ້າມັນບໍ່ແລ້ວ ຖ້າວ່າເພິ່ນຊິຕາກ ກະໄປສີຢູ່ພຸ້ນແຫຼະ ໂຮງສີເຂົາເຈົ້າຢູ່ທາງໜ້າພຸ້ນແຫຼະເນາະ ຢູ່ບ້ານພິນເຊພຸ້ນບໍ. ນກກາໄກ່ເອີຍເນາະ ໄດ້. ອໍ ນີ້ເກ ອໍ ມັນຈະເປັນກັບ ຖ້າຊິວ່າສອງອ້າຍນ້ອງກໍແມ່ນເນາະ. ອັນນີ້ກໍຈະເປັນນ້ອງໃພ້ ນ້ອງໃພ້ເພິ່ນ. ນີ້ນ້ອງໃພ້ປ້າເພິ່ນນີ້ແຫຼະ. ເພິ່ນກໍຈະເປັນລູກໃພ້ເຂົາເຈົ້າຄືກັນເນາະ ໃນໝູ່ບ້ານນີ້ ນີ້ຊ່ວຍເຫຼືອກັນໄດ໋. ໄຂ່ກວາຍຍະມາດອັດດຸງລະມື້ເນີຍ ມາ ເຂົາເຈົ້າລົງເຮືອນແລ້ວ ເຮືອນໃຜເຮືອນມັນແລ້ວ ແຕ່ວ່າຊ່ວຍເຫຼືອໃນການຕຳເຂົ້າເນາະ. ກໍອັນຈຸບ ໂອ້ ປ້າຜູ້ນີ້ກໍຄືຊ່ວຍເພິ່ນເນາະ ໃນການຕຳເຂົ້າເດ້ທຸກຄົນ. ກ່ອນຊິແລ້ວທຸກຄົນເອີຍ ຕ້ອງໄດ້ໃຊ້ເຫື່ອໃຊ້ແຮງເນາະ. ຄືເວົ້າໄດ໋ ໃນບາງຊົນນະບົດນີ້ ເຂົາເຈົ້າມີເງິນກໍຊິຊື້ແບບໂຮງສີໃນການໃສ່ນ້ຳມັນ ແຕ່ວ່າບາງຊົນນະບົດນີ້ເຂົາເຈົ້າບໍ່ໄດ້ມີ ກໍຍັງມີໃຫ້ເຫັນແບບນີ້ໄດ໋. ທ່າມກາງບ້ານເພິ່ນກໍຊິມີຕົ້ນໝາກມີ ໂອ້ຍ ຈັ່ງແມ່ນແບບ ເໝືອນແບບສະໄໝແຕ່ກີ້ຍ້ອນຍຸກ ທຸກຄົນເອີຍ ຫາເບິ່ງໄດ້ຍາກສຸດໆເດ້ເນາະ. ອ້ອມຮອບນີ້ກໍຊິມີວິວທິວທັດເນາະ ງາມໆເນາະ. ສຸດຍອດ. ຕົວນີ້ຈະເປັນຫຍັງບໍ? ໜ້າຈະເປັນເລົ້າເຂົ້າ. ມາເນາະບໍ ທີ່ນັ່ງບໍ? ໂອ້ ເຮົາຖາມປູ່ເພິ່ນຢູ່ເທິງເຮືອນ ເຮົາຖາມວ່າຕົວນີ້ແມ່ນຫຍັງຕົວນີ້? ເພິ່ນວ່າຕົວນີ້ເປັນເລົ້າເຂົ້າ. ເລົ້າເຂົ້າຊາວບ້ານ ເພິ່ນກໍຊິເຮັດຫ່າງໆຈາກເຮືອນໄດ໋ ຢ້ານເປັນແນວນີ້ແນວນັ້ນ ອັກຄີໄພຈາກເຮືອນເຮົາກໍຊິປອດໄພຢູ່. ຊົມເຊີຍ ໂອ້ ຊົມເຊີຍເອີຍ ເດີ່ນບ້ານນີ້ຄືວ່າກ້ຽງຄັກເນາະ. ແທບຈະບໍ່ເຫັນຂີ້ເຫຍື້ອຫຍັງເລີຍເນາະ ແທບຈະບໍ່ເຫັນຢາງພລາສຕິກ ຫຼືວ່າໃບໄມ້. ໂອ້ຍ ຈັ່ງແມ່ນດຸເອີຍ ລູກໃຜເນາະ. ໂອ້ຍ ງາມ ງາມໜ້າງາມຕາເດ້ ສະອາດຕາເດ້ ເບິ່ງດຽວນີ້ທຸກຄົນ ກ້ຽງຂະໜາດເລີຍເດ້ ງາມນີ້ ຈັ່ງແມ່ນຄັກແທ້ ເພິ່ນປັດເພິ່ນອະນາໄມ. ບ້ານເພິ່ນນີ້ຄວາມມັກນີ້ກໍຄືທຳມະຊາດເດີທຸກຄົນ ນີ້ ຕົ້ນໝາກມີໝາກຫຍັງຫຼາຍໆຢ່າງເນາະ. ອໍ ສຸດຍອດເລີຍ. ປານໃດໜໍ ມາກະຍົນດອກ ເອົາບໍ່ຈອມ ເອົາມາ ມີດ ອໍ ໄກ່ມີດ ພາສາຫວຽດເອີ້ນກໍຄືຕົ້ນໝາກມີນີ້ກໍໄກ່ມີດໄດ໋. ອໍ ອີໝໍເວົ້າດຽວກາງຢວນ ຢາກາງລາວ ອັນມາດຽວປຶດອີຈອມດຽວ ປຶດກາງຢວນ. ອໍ ເຮົາຖາມປູ່ເພິ່ນວ່າ ເຮົາຖາມເພິ່ນ ພາສາຫວຽດກັບພາສາລາວນີ້ຮູ້ໂຕໃດຫຼາຍກວ່າ? ລາວວ່າຮູ້ພາສາຫວຽດເນາະ ຮູ້ພາສາຫວຽດຫຼາຍກວ່າພາສາລາວ. ໂອ້ ສຸດຍອດ. ອໍ ທາງເວນເຍີຍລະກັນດອ. ອໍ ພໍ່ເພິ່ນວ່າບ້ານເພິ່ນນີ້ຈະເປັນບ້ານທີ່ຕິດຊາຍແດນ ຕິດຊາຍແດນລາວຫວຽດນາມ. ອໍ ບ້ານຕັນດີບໍ່ຕອນນີ້? ພໍ່ເພິ່ນວ່າເປັນໝູ່ ຈະເປັນໝູ່ບ້ານທີ່ຕິດກັບຊາຍແດນລາວຫວຽດນາມ. ຖ້າຂ້າມໄປທາງພຸ້ນກໍຈະເປັນຫວຽດນາມເດ້ທຸກຄົນເນາະ. ຂ້າມພຸ້ນອັນນັ້ນຈະເປັນຊາຍແດນນະເນາະ ຈະເປັນຫຼັກໝາຍຫຍັງເອົາ. ໂອ້ ສຳພໍບ້ານເພິ່ນນີ້ ທຳມະຊາດນີ້ອຸດົມສົມບູນແຮງ ງາມແຮງໃດ໋. ເອົາ ແຊບບໍ່ຫັ້ນ ອັດລະເນາະ ເອົາບໍ່ ມາບໍ່ຫັ້ນ. ອໍ ອັນນີ້ຈະເປັນໜຶ່ງຄອບຄົວທີ່ຢູ່ນີ້ ຈະເປັນຄອບ ອໍ ໜຶ່ງຄອບຄົວ ໜຶ່ງຄອບຄົວເພິ່ນຢູ່ນີ້ ຈະເປັນລູກໃພ້ເພິ່ນ. ເອົາ ແຕ່ລູກຊາຍເພິ່ນ ແວລາຕັນດີນີ້ປະມານຈັກຄອບຄົວບໍ່ພໍ່ ບ້ານເຮົານີ້? ໂຕຊູນໍລິມມາ. ໂອ້ ຂະເຈົ້າອັນນີ້ຄືຢູ່ຖຽງໄຮ່ຖຽງນາ ຫຼືວ່າຢູ່ ຄືຄວາມເວົ້າໄດ້ຢູ່ສະໜາມ ແຕ່ວ່າຂະເຈົ້າຢູ່ນີ້ເລີຍແຫຼະ. ມີແຕ່ວ່າຮີດຂະເຈົ້າຢູ່ໃນພຸ້ນລະ ຮີດຍາຍໍພໍ່ແມ່ດັ່ງເດີມເນາະ ປະມານນີ້ກໍຢູ່ໃນ ແຕ່ວ່າອັນນີ້ຂະເຈົ້າກໍຢູ່ນີ້ແຫຼະ. ຈັກປີແລ້ວຢູ່ນີ້ ຈັກປີແລ້ວ? ອໍ ດົນແລ້ວ ຫຼາຍກວ່າ 10 20 ປີແຕ່ກີ້ແຫຼະ. ສະໄໝແຕ່ກີ້ແຫຼະ. ເອົ້າ ກໍເພາະສະນັ້ນ ເຮົາຖາມວ່າເຈົ້າຄອບຄົວຢູ່ນີ້ປະມານ 10 ປາຍກວ່າຄອບຄົວ. ຂະເຈົ້າຢູ່ນີ້ນະ ເພາະສະນັ້ນບໍ່ແມ່ນຖຽງແລ້ວ ຈະເປັນບ້ານຂອງຂະເຈົ້າແລ້ວ. ເປັນບ້ານຂອງເຂົາແລ້ວ. ຂະເຈົ້າຢູ່ກ່ອນສົງຄາມອີກເນາະ ກໍຍັງຊິວ່າບໍ່ແມ່ນບ້ານ ບໍ່ແມ່ນນະ ບໍ່ແມ່ນຖຽງແລ້ວນີ້. ໂອ້ຍ ທາງນີ້ກໍສະອາດແທ້ ງາມຫູງາມຕາທຸກຄົນເອີຍ. ຈັ່ງແມ່ນມັກສະອາດເນາະ ບ້ານເຮົາເນາະ. ໂອ້ ມັກອະນາໄມເດີ່ນບ້ານອີ່ຫຍັງ ໂອ້ຍ ງາມຫູງາມຕາ ກ້ຽງຂະໜາດເລີຍເນາະ. ຮັບຊົມທາງພຸ້ນແບບຊິວໆເລີຍໃດ໋ເນາະ ທາງພຸ້ນນີ້. ປາໂທ້ ນີ້ເຮືອນນີ້ກໍງາມອີກໃດ໋ ເຮືອນແບບຊົງຊົນເຜົ່າທຸກຄົນ. ນີ້ ຕົ້ນໝາກມີ ໝາກມີເຕ້ຍໆເລີຍ ກໍພໍກິນໝາກໄດ້ແລ້ວນີ້. ໂອ້ໂຫ ໄດ້ຍິນສຽງເດັກ ເມື່ອເດັກນ້ອຍໄດ້ຍິນສຽງຄົມກໍມິດ. ເຮົາໜ້າຈະບໍ່ລົງໄດ໋ ດຽວເຮົາຊິຂຶ້ນໄປໂຊນທາງພຸ້ນອີກນີ້. ຄົມມັກເດີ່ນນີ້ ເດີ່ນກວ້າງ ແລ້ວກໍທົ່ງພຽງເດ້ ເພິ່ນເຮັດນີ້. ໃຫຍ່ເລີຍ ໄລຍະເພິ່ນ ແຕ່ມາທາງດົງແມ່ຈະ. ອໍ ເອົາ ເຮົາຖາມຍ່າເພິ່ນວ່າ ເຮືອນເຈົ້າຢູ່ໃສຍ່າ ຄືວ່າມາເອົານ້ຳຢູ່ພີ້? ເພິ່ນວ່າແມ່ນພຸ້ນ ຢູ່ພຸ້ນແຫຼະ. ຊິເປີດໃຫ້ ພໍດີ FM ດີ. ແຕ່ອັນເຈາະເຢາະໄມ້ກະໂມຍ ອັນປໍຢອນ ເຢັດລະອັນຊິວ່າ ອີມອນຕາຍະ ເຕກາລະ ໄລ່ອັນໄລ່ເຕກາລະມາ. ເພິ່ນວ່ານ້ຳຂຸ່ນ ແຕ່ວ່າເຮົາວ່າບໍ່ ນ້ຳບໍ່ໄດ້ຂຸ່ນ. ນ້ຳໃສ ເພາະວ່າຕາຄົນອາຍຸສູງເນາະ ນ້ຳໃສກໍຄືວ່ານ້ຳຂຸ່ນ ນ້ຳຂຸ່ນກໍປານວ່ານ້ຳໃສພຸ້ນລະ. ເອົາ ບໍ່ຕິລະ. ກິໂຕມາມຸດລະມົດເຮີເລີຍ ປຸຍິດ. ອໍ ຖາມຍ່າເພິ່ນວ່າ ລູກໃຜເດ້ ຄືບໍ່ເຫັນມາຕັກນ້ຳ? ເພິ່ນວ່າຂະເຈົ້າບໍ່ຢູ່ ກໍເລີຍຊ່ວຍລູກໃຜ. ກິໂຕມາເຈົ້າ. ອໍ ຫຼານກໍບໍ່ເຫັນອີກ. ເຮົາຖາມຫຼານເພິ່ນຢູ່ໃສ ເພິ່ນວ່າຫຼານກໍບໍ່ເຫັນເນາະ. ກໍເລີຍຕັກເອົານ້ຳເລີຍ. ອັນນີ້ຈະເປັນຄົນເຖົ້າ ອາຍຸສູງກະຢ່າ ແຕ່ວ່າວຽກນີ້ ໂອ້ ເຂົາເຈົ້າຮັກລູກຮັກຫຼານຫຼາຍເດ້ທຸກຄົນ. ນີ້ແຫຼະຈະເປັນພາບທີ່ເຮັດໃຫ້ຄົນສະເທືອນໃຈເນາະ ຜູ້ທີ່ເປັນແມ່ວ່າຊັ້ນຊະທຸກຄົນ. ຄວາມເປັນແມ່ ບົດບາດຄວາມເປັນແມ່ນີ້ ໂອ້ ເສຍສະຫຼະໃຫ້ລູກໃຫ້ຫຼານໝົດທຸກຢ່າງ. ນີ້ ນ້ຳນັ້ນກໍບໍ່ແມ່ນໜ້ອຍເດ້ ຈະເປັນ 10 ປາຍລິດໄດ໋ທຸກຄົນເນາະ ຕຸກນັ້ນ. ໂຕນີ້ຈະເປັນຕຸກ 5 ລິດ ມັນຈະມີປະມານລິດປາຍ ລິດປາຍ ໂອ້ໂຫ ຫຼາຍກິໂລເຕີບ. ເພິ່ນກໍຊິໃສ່ກະຖານີ້ແຫຼະ ແລ້ວກໍເພິ່ນກໍຊິພຸ້ນເອົາເມືອເຮືອນພຸ້ນແຫຼະ ໄກໆເດ້. ເຖິງຂັ້ນຕອນເພິ່ນ ເຖິງຂັ້ນຕອນເພິ່ນປັດ. ນີ້ກໍແມ່ນເລົ້າເຂົ້າ ສ້າງເກັບເຂົ້ານັ້ນເອງ. ນ້ອຍເນາະ ເຂົາເຈົ້າເຮັດເນາະ ໂຕນີ້ ໜ້າຈະໄຮ່ຂອງເຂົາເຈົ້ານ້ອຍໆ ກໍເລີຍເຮັດນ້ອຍ. ແນມໄປເບິ່ງທາງພຸ້ນກັບບັນຍາກາດທຸກຄົນ ວິຖີຊີວິດຊາວບ້ານ ເຂົາເຈົ້າຕຳເຂົ້າ ຟາດເຂົ້າເນາະ ແລ້ວກໍແມ່ເຖົ້າເອົານ້ຳ ແລ້ວກໍພໍ່ເຖົ້າຢູ່ເຮືອນພັກຜ່ອນ. ເທິງໝູ່ບ້ານເພິ່ນກໍ ໂອ້ຍ ຢ່າຄາຍຄືວ່າພູຫົວໂລ້ນ ທຳມະຊາດນີ້ ປາໂທ້ ຍົກໂປ້ອີກແລ້ວບາດນີ້ນະ ຖືວ່າສຸດຍອດເຂດຊົນນະບົດ. ບັດນີ້ເຮົາກັບມາເບິ່ງທາງພີ້ອີກເນາະ ບ້ານເພິ່ນທາງນີ້ອີກ ກໍຍັງໝູ່ບ້ານເພິ່ນຢູ່. ໂອ້ ຟືນເພິ່ນເກັບ ເພິ່ນກອງໄວ້. ນີ້ຈະເປັນຂັ້ນໄດເພິ່ນຂຶ້ນເຮືອນ ແຕ່ວ່າອັດໝົດແລ້ວ ເປັນທີ່ຮຽບຮ້ອຍໝົດແລ້ວ ເພິ່ນອັດເນາະ. ນີ້ຂັ້ນໄດເຂົາເຈົ້າ ເບິ່ງທຸກຄົນ ວິຖີຊີວິດທີ່ລຽບງ່າຍ. ຕື່ນເຊົ້າມາເວລາແຈ້ງແບບນີ້ກໍໄປໄຮ່ໄປສວນເນາະ ໄປພຸ້ນແຫຼະ. ສ່ວນຫຼາຍໝູ່ບ້ານເພິ່ນຈະເປັນອາຊີບເຮັດໄຮ່ເດ້ເນາະ ນາກໍໜ້າຈະເຮັດນ້ອຍ ແລ້ວກະມັນຕົ້ນເນາະ. ເມື່ອກ່ອນນີ້ທັງໝົດໝູ່ບ້ານເພິ່ນກໍປູກໄມ້ຢາງໂບງ ຫຼັງຈາກວ່າລາຄາມັນຕົກຕ່ຳ ເພິ່ນກໍຊິເອົາໄວ້ປູກຈະເປັນມັນຕົ້ນເນາະ ແລ້ວບັດນີ້ມັນຕົ້ນລົງ ເພິ່ນກໍຢາກກັບມາປູກໄມ້ຢາງໂບງຄືນໄດ໋ ເພາະວ່າໄມ້ຢາງໂບງໂຕນີ້ລາຄາມັນດີໄດ໋. ຂັ້ນໄດຂຶ້ນເຮືອນ. ອັນໜຶ່ງທີ່ຄົມສັງເກດໃນໝູ່ບ້ານຂອງເພິ່ນນີ້ ໜ້າຈະຂາດນ້ຳເນາະ. ນ້ຳກໍມີແຕ່ວ່າບ່ອນດຽວ ຄືທາງເທິງພຸ້ນທີ່ຄົມເຫັນ ແຕ່ວ່າເຂດນີ້ບໍ່ມີກອກນ້ຳທຸກຄົນ ກອກນ້ຳລວມບ້ານ. ໜ້າຈະຂາດນ້ຳເດ້ ແລ້ວກໍນ້ຳຫ້ວຍນ້ຳເຊກໍໃກ້ອີກໄດ໋ເນາະ. ອັນນີ້ຄືຍັງຂາດຢູ່ໃນໝູ່ບ້ານເພິ່ນ. ອັນທີສອງກໍຈະເປັນໄຟຟ້ານະ. ສິ່ງທີ່ເຮົາເຫັນ ສາຍໄຟຟ້ານີ້ກະກາຍໄປບ້ານອື່ນເນາະ ຍັງບໍ່ທັນໄດ້ເຂົ້າເຖິງເທື່ອ ເນື່ອງຈາກວ່າເສດຖະກິດບ້ານເພິ່ນກະຍັງບໍ່ພໍໃນການດຶງໄຟໃສ່. ບາງທີສາຍທີ່ເຮົາເຫັນນີ້ກໍໜ້າຈະເປັນສາຍແຜ່ນແສງໂຊລາເຊວເດ້. ຕະມາຍໍໂງເລະຢູ່ປຸໂປະປີໃດ? ຖາມວ່າພັກຜ່ອນບໍ່ ບໍ່ໄດ້ໄປໄຮ່ໄປສວນ ເພິ່ນວ່າພັກຜ່ອນແລ້ວມື້ນີ້. ຕະແວລະແຫນວ່າ ຕະມາເນດາກຽວນຳກອກ ນຳມັນຕຸ. ແຫ່ບໍ່ຫ້ອຍ ບໍ່ແອບນີ້ດອກ ເລາະບຸນງ່ອຍ. ແຫ່ບາງອະນີ້ດອກປຸບ ແຫ່ບາງອະເດີເຕໂຍງໄອ້ຜູ້ເຈົ້າ ເດີແຕ່ມາຜູ້ເຈົ້າ ເດີແຕ່ໄງເດີຕາເຮີຍຜູ້ຈືມ. ອໍ ເດີ ແຫ່ເອົາເດີ. ຫັ້ນແຫຼະທຸກຄົນ ເຮົາກໍເລີຍຖາມຊາວບ້ານເປັນພາສາເຮົາວ່າ ບ້ານເຮົານີ້ ນ້ຳນີ້ພໍໃຊ້ບໍ່? ເພິ່ນວ່າບໍ່ພໍເນາະ ບໍ່ມີເນາະ ບໍ່ແມ່ນບໍ່ພໍ ບໍ່ມີເລີຍນະ ຂາດ. ເພິ່ນບາງຄອບຄົວນີ້ຕ້ອງໄດ້ໄປເອົາພຸ້ນ ທາງດຳພຸ້ນແຫຼະ ທາງໃຫຍ່ ທາງອອກ ແຕ່ນີ້ປະມານ 2 ຫຼັກ ອອກໄປຕັກນ້ຳຢູ່ບ້ານອື່ນ ທຸກຄົນເອີຍ. ນີ້ແຫຼະຫຍຸ້ງຍາກໃນບ້ານເພິ່ນເນາະ ຜູ້ທີ່ມີລົດຈັກ ມີນ້ຳມັນ ລົດຈັກກໍສາມາດໄປຕັກນ້ຳໄດ້ຢູ່ ກໍຕັກໄດ້ບໍ່ຫຼາຍດອກ ປະມານ ບາງທີເທື່ອໜຶ່ງກໍ 30 ລິດ ຫຼືວ່າ 60 ລິດ ເອົາມາໄວ້ຢູ່ເຮືອນ ແລ້ວກໍອີກມື້ອື່ນອີກໄປຕັກ. ບັດນີ້ເວລາຫອມເດີ ກໍຕະໝໍຕະໄປຫອມ. ຕິກັນ ຕິກັນເລກກັນຕະປະເນຍເລີຍ ແລະ ແຕ່ວ່າຫອມກໍເບີຫອມເລີຍ. ເພິ່ນວ່າມີ ຕຸມານຳປາເນຍ ຕຸມາປາຕະກີ. ອໍ ມີນ້ຳຫ້ວຍຢູ່ ເປັນຫ້ວຍປາເນຍ ແຕ່ວ່າຫ້ວຍປາເນຍກໍຍັງມີອີກໝູ່ບ້ານຂອງເຂົາເຈົ້າຢູ່ທາງໜ້າພຸ້ນ. ກໍເພາະສະນັ້ນຫຼາຍຄົນຢູ່ທາງໜ້າພຸ້ນ ກໍເພາະເພິ່ນຢູ່ທາງນີ້ຊິໄດ້ປຽບ. ບາງຄົນເຂົາເຈົ້າຊັກເຄື່ອງ ຊັກເສື້ອຜ້າໜ້າແພ ມີລູກນ້ອຍລູກອີ່ຫຍັງຫັ້ນແຫຼະເນາະ ເວລາຖ່າຍໜັກຖ່າຍເບົາ ມັນກໍໄຫຼໄປເບິດ. ບາດນີ້ເພິ່ນກໍບໍ່ກ້າກິນນ້ຳໂຕນັ້ນ ກໍເລີຍອາບນີ້ໄດ້ຢູ່ ແຕ່ວ່າເລື່ອງການໃຊ້ແບບກິນດື່ມກະພຸ້ນແຫຼະ ໄປຊື້ ບໍ່ແມ່ນຊື້ ໄປເອົານຳຊາວບ້ານຄົນຢູ່ນອກພຸ້ນແຫຼະທຸກຄົນເອີຍ. ແຕ່ວ່າການອາບນ້ຳໄກເຕີບເລີຍ ເພາະສະນັ້ນບ້ານເພິ່ນນີ້ກໍຍັງບໍ່ມີນ້ຳເທື່ອ ນ້ຳກັອກນະ. ຄຳວ່າບໍ່ມີນ້ຳກໍຄືນ້ຳກັອກເດີ. ບ້ານເພິ່ນບໍ່ມີນ້ຳ ໄຟເຫັນບໍ່ ບ່ອນຢູ່ໄຟຟ້າ ບໍ່ມີນ້ຳ ບໍ່ມີໄຟ ແຕ່ເຂົາເຈົ້າຢູ່ແບບລຽບງ່າຍ ຢູ່ໄດ້. ສັນຍານໂທລະສັບລະເລີຍ. ອໍ ສັນຍານໂທລະສັບບໍ່ມີ ໄຟບໍ່ມີ ນ້ຳບໍ່ມີ ແຕ່ເຂົາເຈົ້າຢູ່ຢ່າງມີຄວາມສຸກເນາະ. ອັນນີ້ຄືວິຖີຊີວິດໃນໝູ່ບ້ານ ບ້ານຕັນດີບໍ່? ອໍ ໝູ່ບ້ານເພິ່ນຈະເປັນບ້ານຕັນດີເດີ. ອ້າວ ອ້າວ ເຮືອນໃຜລະນີ້? ເຮືອນຜູ້ໃດລະນີ້? ດຸງເນົາ ດຸງຍາຍເອີ? ອໍ ເຮືອນປ້າເພິ່ນນີ້ໄດ໋ ໂຕນີ້ໄດ໋. ນີ້ເພິ່ນຂາຍເຄື່ອງເລັກນ້ອຍກໍພໍໄດ້ ຖ້າເຮົາຂາຍເກືອແປ້ງນົວກໍພໍໄດ້ກິນເອງນະ ເອົາໄວ້ ຄວາມໝາຍກໍຄືທຶນທີ່ຈາກຂາຍນັ້ນກໍພໍໄດ້ໃຊ້ເອງໄດ໋ເນາະ ດີກວ່າທີ່ເຮົາຕ້ອງໄດ້ໄປຫາຊື້ຢູ່ທີ່ອື່ນນະ. ນີ້ ທາງນີ້ກໍຈະເປັນເຮືອນຄົວເນາະ ເຮືອນຄົວເພິ່ນກໍຍັງມຸງດ້ວຍຫຍ້າເນາະ ຫຍ້າຄັດຫຍ້າຄາ ເປັນຫຍ້າຄາໃນນີ້ ແລ້ວກໍອ້ອມແອ້ມດ້ວຍໄມ້ໄຜ່ ກະແຕະໄມ້ໄຜ່ໃນນີ້ ປູດ້ວຍເນາະ ຈະເປັນໄມ້ພຸງເລີຍເນາະ. ໂອ້ ນີ້ຂ້າງໃນເຮືອນຂອງເຂົາເຈົ້າເນາະ ປາໂທ້ ສຸດຍອດ ເຄື່ອງຂອງເສື້ອຜ້າໜ້າແພກອງປະໃນນີ້ເລີຍ. ນີ້ຄືຄອບຄົວຂອງເຂົາເຈົ້າເດ້ ແລ້ວກໍມີເຕົາໄຟ ສິ່ງທີ່ຂາດບໍ່ໄດ້ເນາະ. ມີເຕົາໄຟ ຖ້າຍາມໜາວນີ້ແจ๋ວເລີຍ ຖ້າວ່າຍາມຮ້ອນກະປະມານນີ້ໄດ໋ ອົດເອົາ. ຖາມວ່າເຂົາເຈົ້າຈະຢູ່ຈັ່ງໃດ ກິນຈັ່ງໃດ? ເຮັດຢູ່ຄົວກິນກະຢູ່ນີ້ແຫຼະ ເຮັດກິນກະຢູ່ນີ້ ພັດນອນເດ້ກະນອນຢູ່ນີ້ແຫຼະເນາະ. ໂຕນີ້ຈະເປັນບ່ອນນອນຂອງເພິ່ນເດ້ເນາະ. ນີ້ສາດອີ່ຫຍັງ ແລ້ວກໍຜ້າຫົ່ມອີ່ຫຍັງ ເພິ່ນກໍເອົາໄວ້ຢູ່ເທິງ ເວລາຕອນແລງເພິ່ນຊິນອນ ປູນອນ ແບບສະບາຍເລີຍນະ ແບບວິຖີຊີວິດທີ່ລຽບງ່າຍເລີຍນະ. ນີ້ເນາະ ຄົມນຶກເຖິງຕອນທີ່ຄົມຢູ່ຫ້ອງແຖວເນາະ ປະມານນີ້ແຫຼະ. ຫ້ອງແຄບໆນ້ອຍໆນີ້ ເຮັດຢູ່ຄົວກິນນ້ຳອີ່ຫຍັງ ແຕ່ຫ້ອງນ້ຳກະຢູ່ນອກເດ້ ກໍປະມານນີ້ແຫຼະ. ອັນນີ້ຄ້າຍໆຄືຫ້ອງແຖວ ແຕ່ວ່າເພິ່ນເປັນຢູ່ ເປັນບ້ານເພິ່ນ. ຫຼາຍຄົນກໍຖາມວ່າ ເພາະສະນັ້ນເພິ່ນບໍ່ມີນ້ຳເດ້ ຫ້ອງນ້ຳເດ້ ຫ້ອງນ້ຳຊຶມກໍໜ້າຈະບໍ່ມີ. ນີ້ຫ້ອງນ້ຳເພິ່ນເດ້ ໜ້າຈະຂຸດເອົາເນາະ ຂຸດແບບເປັນຂຸມເດ້ ຂຸມເລິກ ກະຖ່າຍປະມານນີ້ໄດ໋ທຸກຄົນ. ອັນນີ້ບໍ່ຢາກເວົ້າຫຼາຍເນາະ ເພິ່ນບໍ່ມີຫ້ອງນ້ຳຊຶມກໍແລ້ວກັນເນາະ ຈະເປັນຫ້ອງນ້ຳແຫ້ງ. ນີ້ ໂອ້ ທາງນີ້ກະພໍຢູ່ພໍໃຊ້ເດ້ເນາະ ຈະເປັນເຮືອນສອງຊັ້ນແລ້ວເພິ່ນຊິເຮັດນີ້. ເອົາ ເຂົ້າໄປເບິ່ງທາງເຮືອນເພິ່ນອີກ. ມາເບິ່ງນະ ຍາຍູມທຸມດາດຸແຕ່ດຸງເຈົ້າ. ຢອກວ່າ ໄດ້ຫຍັງຄືວ່າຫອມໆແດ່. ເນາະ ກະຊິເດີ ເດີບໍ່ ຍຶດເລີຍເນາະເລີ. ອັນນີ້ເຂົາເຈົ້າຊື້ກາເຟນີ້ກໍເອົາໄວ້ເວລາຝົນຕົກເນາະ ເຫັນບໍ່ທຸກຄົນເນາະ. ນີ້ເວລາຝົນຕົກກໍພໍໄດ້ໂຕ່ງ ພໍໄດ້ໃສ່ກາເຟນີ້ເຕັມກອງປະນີ້. ສ່ວນຫຼາຍເດີນີ້ກໍແຕ່ມາໄປຍຶດເດີງາປຣິນ ລູກໄປຍຶດ ນີ້ລະຄືຄົມເວົ້າແຫຼະ ກະຕຸກເພິ່ນຊິເອົາໄປຕັກນ້ຳທຸກຄົນນີ້. ອີກຸຍລະເຕີແຊ່ ໂອ້ ປ້າເພິ່ນວ່າ ຖ້າລູກຊາຍເພິ່ນບໍ່ຢູ່ ລູກຊາຍກໍຄືສາມາດຂັບລົດຈັກໄດ້ ຖ້າລູກຊາຍເພິ່ນບໍ່ຢູ່ ກໍເພາະສະນັ້ນ ປ້າເພິ່ນກໍຕ້ອງໄດ້ເຈະເນາະ ໄດ້ເຈະກະພາດ້ວຍນີ້ແຫຼະ. ອັນນີ້ຈະເປັນກະພາ ເອົາກະຕຸກນີ້ ແລ້ວກໍໃສ່ກະພາ ແລ້ວກໍໄປຕັກເອົາຢູ່ບ້ານອື່ນພຸ້ນລະເນາະ ນ້ຳເພື່ອຈະລ້າງຜັກລ້າງຫຍ້ານີ້ລະ. ນີ້ ເຮັດຢູ່ເຂົ້າກິນ ລ້າງຖ້ວຍລ້າງບ່ວງ. ໂອ້ຍ ເວລາຍາມມີງານເດ້ເນາະ ຊິເຮັດຈັ່ງໃດ? ເວລາງານດອງຄັນວີງານຊາດຊ່ວຍໂດຍ ຄືແຮງຍາກເບິດດອກລະ ກໍຍຶດເອົາອຶກະຕຸກເລີຍ. ຖ້າເວລາຍາມບຸນຍາມງານຈັ່ງຊີ້ກໍຕ້ອງໄດ້ໃຊ້ຫຼາຍຕຸກເຕີບເດ້. ໂອ້ ຫຍຸ້ງຍາກຢູ່. ອັນນີ້ວິຖີຊີວິດບ້ານເພິ່ນນີ້. ເນາະ ກີແບບເນາະ. ຕົວນີ້ຈະເປັນເຮືອນຄົວເພິ່ນເດ້. ແບບວ່າເຮືອນຄົວນີ້. ໂອ້ ເຕົາໄຟກໍເລີ່ມໄປໝົດແລ້ວເນາະ ຮົ່ວໝົດແລ້ວ. ເພິ່ນກຳລັງຊິແປງໃໝ່ແລ້ວ. ອັນນີ້ຄືຂ້າງໃນ. ເປັນຂັ້ນໄດເພິ່ນຂຶ້ນ. ຫຍ້າໄກ່ກໍເລີຍ ມາອີສອດ ທຳຫຍ້າໄກ່ເລີຍ. ເດັກນ້ອຍກໍຂຶ້ນຍາກເດ້ບາດນີ້. ເດັກນ້ອຍນີ້ຈະເປັນຂັ້ນໄດ ຜູ້ໃຫຍ່ນີ້ງ່າຍຢູ່. ໂອ້ ປະປືດອາລອງເນາະ ອາລອງມາຕາອຸຍເນາະ ລະອຽນ. ອໍ ອາລອງເກນອງຈະເປັນໄມ້ເກນອງ. ເຮົາຖາມວ່າ ໂອ້ ໄມ້ນີ້ຄືໃຫຍ່ແທ້ ເຮັດຟືນຄືຊິຄັກ. ແຕ່ຖ້າເພິ່ນຮູ້ເຮັດນີ້ ເອົາໄປເຮັດແບບຖ່ານເນາະ ຈູດຖ່ານກໍຄັກເລີຍ ຖ້າເຮັດຖ່ານ. ເພິ່ນບໍ່ໄດ້ເຮັດໃດ. ອັນນີ້ເລົ້າເຂົ້າຄືກັນໝົດເລີຍນີ້. ຕົວນີ້ຈະເປັນຟືນເພິ່ນເກັບເນາະ. ໂອ້ ເຮືອນນີ້ຄືເພິ່ນເຮັດແບບຊົງສະໄຕແບບອີກແບບໜຶ່ງ. ເຮືອນຊົນເຜົ່ານີ້ງາມເດ້ ແລະມີລະບຽງອອກ ນັ່ງພັກຜ່ອນ. ປ້າ ກວ້າງເພິ່ນເຮັດ. ຂົມຄຶດຢູ່ໃນໃຈ ຢາກເຮັດແບບນີ້ຢູ່. ເວລາແຂກຄົນມາ ໝູ່ຄູ່ໄປຫາມາສູ່ກະນັ່ງພັກຜ່ອນຢູ່ນີ້ໄດ້ເລີຍໄດ໋ນີ້. ປ້າ ທັງໝົດອັນນີ້ກໍຈະມີແຕ່ໄມ້ໄຜ່ເພິ່ນຕັດ ເພິ່ນເຮັດນີ້ງາມ ເພິ່ນຈັດເພິ່ນວາງນີ້. ໂອ້ ໄດ້ຫຍັງແຫຼະຂອງກິນຂ້າງໃນນີ້? ມາເບິ່ງຢູ່ຕະຢູ່ຈາຊັ້ນເນາະ. ມາຢູ່ຕະຈາ. ໂຈແຕ່ວິໄດ. ເພິ່ນວ່າຍັງບໍ່ໄດ້ເຮັດກິນເທື່ອ ຫາກໍມາແຕ່ໄຮ່ມາແຕ່ສວນ. ນີ້ ເຊນະ ອັນໂຕອັດດຸງເນາະ ເຊນະ. ແຮແຕ່ຕາ ແຕ່ກຸມສາມຕາ. ແວລຕາໂລຍ. ເອ ມອກະ ມັງກີອາຍກິແຕ່ຕາໂອຍຕະກີ້. ຕາໂອຍ ຢາລະເມະກໍໄປຕະໂດ. ອັດຕະໂດລັງ. ໂອ້ ເຄີຍຕາໂອຍເນາະ. ແມ່ນ. ເພິ່ນຈະເປັນເຄີຍຕາໂອຍ ເອົາເມຍມາຢູ່ນີ້ເລີຍ. ເອົາເມຍຢູ່ບ້ານນີ້. ແມ່ນແຫຼະ ເອົາເມຍຄົນຊົນເຜົ່າກະໂດ. ແມ່ນ. ມາຢູ່ນີ້ເລີຍ. ອ້າຍເພິ່ນເປັນຄົນຊົນເຜົ່າຕາໂອຍເນາະ. ແມ່ນແຫຼະ. ຢູ່ຕາໂອຍ ຢູ່ບ້ານໃດເດລຸງ? ໂອ້ ຢູ່ບ້ານດູບ. ແມ່ນແຫຼະ. ໂອ້ ຢູ່ບ້ານດູບ ມີໄຟຟອກ ມີນ້ຳ ມີອີ່ຫຍັງ ໄຟຟ້າຫຍັງ ສະດວກສະບາຍ ມາຍອມທຸກກັບຊົນເຜົ່າກະໂດເນາະ. ແມ່ນແຫຼະ. ທຳໃຈແລ້ວ ມາຢູ່ບ້ານເຮົານີ້. ເຮັດໄດ້ຊະ ໄດ້ຈັກປີແລ້ວ ມາຢູ່ນີ້ຈັກປີແລ້ວ? ຂ້ອຍວະ? ແມ່ນ. 3 ປີແລ້ວ. 3 ປີແລ້ວເນາະ. ແມ່ນ. ອໍ ມີລູກຄົນໜຶ່ງ. ແມ່ນ. ໂອ້ 3 ປີມີລູກຄົນໜຶ່ງແລ້ວນີ້. ຕອນເອົາເມຍນີ້ ຄ່າດອງເທົ່າໃດ ທາງນີ້ເພິ່ນ? ຄ່າດອງຫັ້ນກໍບໍ່ຫຼາຍ. ໂອ້ ຄຳບາດໜຶ່ງ. ຄຳບາດໜຶ່ງ. ແມ່ນແລ້ວ. ແລ້ວເລີຍບັດນີ້? ບໍ່ແລ້ວເດ້. ເງິນສົດນີ້ 50 ລ້ານ. 50 ລ້ານ. ແມ່ນ. ໂອ້ ເກືອບແພງ. ເມຍກໍບໍ່ງາມເລີຍ ແພງອັນນີ້. ໂອ້ ງາມແລ້ວ. ໂອ້ຍ ບໍ່ເວົ້າເດ້ ບໍ່ງາມນີ້ ເຮົາຢ່າເວົ້າເດ້ ເຂົາເສຍໃຈເດ້. ຕ້ອງຍອງເພິ່ນເດ້. ເພາະວ່າສະເພາະຕົວອ້າຍເອງກໍຕ້ອງງາມແຫຼະເນາະ. ໂອ້ ຄືແພງແທ້ເນາະ ທາງບ້ານເພິ່ນເອົາຄ່າດອງເນາະ. ແພງແທ້ບາດ. ຄ່າດອງ ເງິນນີ້ 50 ລ້ານ ຄຳບາດໜຶ່ງ. ແມ່ນ. ງົວຄວາຍອີກບໍ່? ບໍ່ມີ. ບໍ່ມີ. ແຕ່ວ່າເພິ່ນຕອນນີ້ມີລູກຄົນໜຶ່ງແລ້ວເນາະ. ແມ່ນ. ເຮັດຫຍັງນີ້? ຫຸງເຂົ້າ. ກຳລັງຫຸງເຂົ້າ. ນີ້ຈະເປັນເຮືອນຄົວເພິ່ນໄດ໋. ເອົາໆໆ ຕາມສະບາຍເດີອ້າຍເດີ. ຈ້າ ຈ້າ ຈ້າ. ເຮັດຫຍັງກິນຕອນທ່ຽງນີ້? ບໍ່ມີຫຍັງ ມີຕຳແຈ່ວກິນ. ຕຳແຈ່ວລວກຜັກກະແຊບເອີຍ. ນີ້ ເອົາ ທຸກຄົນເອີຍ ນີ້ແຫຼະເຮືອນອ້າຍເພິ່ນ. ມາທາງພີ້ອີກ ກໍຍັງມີອີກຄອບຄົວໜຶ່ງນະ ທີ່ຕັ້ງຫຼັກຢູ່ນີ້. ເອົາ ທຸກຄົນ ກະຂອບໃຈທຸກຄົນຫຼາຍໆເດີ ທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນວິຖີຊີວິດຊາວບ້ານເພິ່ນໄດ໋ເນາະ. ນີ້ບັນຍາກາດທຳມະຊາດ ແລ້ວກໍວິວທິວທັດ ແລ້ວກໍອ້ອມຮອບໃນໝູ່ບ້ານເພິ່ນ ເຮົາກໍໄດ້ຮັບໄດ້ຊົມເນາະ ທັງໝົດ ນີ້ຊາວບ້ານເພິ່ນ ທັງໝົດທັງມວນໝູ່ບ້ານເພິ່ນກໍປະມານ ເຂົາເຈົ້າສະເພາະຢູ່ນີ້ໄດ໋ເນາະ ບໍ່ໄລ່ຢູ່ໃນພຸ້ນ ຢູ່ນີ້ 10 ປາຍກວ່າຄອບຄົວ ແລະສິ່ງທີ່ເຂົາເຈົ້າຂາດກໍຄືໄຟຟ້າ ແລ້ວກໍນ້ຳໃຊ້ ແລ້ວກໍອີ່ຫຍັງເກາະ ແລ້ວກະສັນຍານອິນເຕີເນັດເນາະ ສາມຢ່າງນີ້ ໝູ່ບ້ານທີ່ວ່າບໍ່ມີໄຟຟ້າ ບໍ່ມີນ້ຳ ບໍ່ມີອິນເຕີເນັດ ແຕ່ເຂົາເຈົ້າຢູ່ຢ່າງລຽບງ່າຍ ເຂົາເຈົ້າຢູ່ແບບຢ່າງມີຄວາມສຸກນະທຸກຄົນເນາະ ຫາຢູ່ໃສບໍ່ໄດ້ເລີຍເນາະ. ອ້ອມຮອບໝູ່ບ້ານເພິ່ນກໍມີວິວທິວທັດທຳມະຊາດອຸດົມສົມບູນໃດເນາະ. ເອົາ ກໍຂໍຂອບອົກຂອບໃຈທຸກຄົນ ແລະ ພໍ່ແມ່ພີ່ນ້ອງຫຼາຍໆ ທີ່ໄດ້ເຂົ້າມາຮັບຊົມເນາະ ໄດ້ເຂົ້າມາເບິ່ງ ໄດ້ຕິດຕາມຊ່ອງຄົມພໍ່ຄອນໂດ. ເຮົາຍັງມີອີກບ້ານໜຶ່ງ ເຮົາຈະໄປຂ້າງໜ້າທຸກຄົນ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນເດີ ເພື່ອຈະບໍ່ພາດຄລິບໃໝ່ໆ ທຸກຄົນເອີຍເນາະ. ບາງທີການຖ່າຍທອດຖ່າຍທຳຂອງຄົມອາດຈະບໍ່ລະອຽດ ອາດຈະບໍ່ງາມ ອາດຈະບໍ່ເກັ່ງຄືຊ່ອງອື່ນ ແຕ່ວ່າຄົມກໍເຕັມໃຈຢາກມາຖ່າຍທອດຄວາມເປັນດັ້ງເດີມຂອງຊົນເຜົ່າ ຄວາມເປັນເອກະລັກຂອງຊົນເຜົ່າກະໂດນະ ຊົນເຜົ່າປາໂກະເນາະ. ໂອເຄທຸກຄົນ ພົບວິດີໂອຖັດໄປເລີຍ.